ຄືວ່ານ້ອງພັດນີ້ກໍມີນ້ອງຜູ້ໜຶ່ງບໍ່? ໂດຍ. ໃນບ້ານເຮົານີ້ບໍ່? ໃຫຍ່ສ່ຳ ໂອ້ ໃຫຍ່ສ່ຳໃດ ສ່ຳນີ້ບໍ່? ກວ່າອ້າຍນີ້. ໂອ້ ກວ່າອ້າຍນ້ອງ. ນ້ອງໃຫຍ່ກວ່າອ້າຍ. ເອີ ຢູ່ນຳປ້າ. ເອີ ຢູ່ນຳປ້າ ຢູ່ ເອີ ນ້ອງໃຫຍ່ກວ່າອ້າຍໄປພີ່ນ້ອງ. ໂອ້ ຢາກເຫັນເດ້ເນາະ. ເອີ ໜ້າຕາຄືຊິຄືກັນ. ນ້ອງຈົນໃຫຍ່ກວ່າອ້າຍ ຄືຊິນ້ອງຢູ່ດີກິນດີແຊບເລີຍເນາະ. ເອີ ເຮັດແຕ່ໄດ້ບຸນເນາະ ເຮັດແບບນີ້ ຕັ້ງໃຈເຮັດໃຫ້ໄດ້ບຸນເດີ. ເອີ ໄດ້ບຸນເດີ ໄດ້ບໍ່ຈັກ ບໍ່ໄດ້ບໍ່ຈັກ ໂອ້ຍ ເຮັດ ໄດ້ ຖ້າຕັ້ງໃຈເຮັດນະໄດ້. ເພິ່ນຊິຫາຄັກໆ ນີ້ ຖ້ວຍໜຶ່ງສອງຖ້ວຍກໍຊິໝົກໃສ່ຂຽດໜ້ອຍຫະ. ເບິດບ້ານນີ້ຄົນລະຖ້ວຍສອງຖ້ວຍເນາະ. ໂອ້ຍ ຜູ້ຖືກບາບ ຜູ້ຖືກ ເອີຍ ສາລະພັດເລີຍ ທາງບ້ານເຮົາສ່ວນຫຼາຍກໍຂຽດນີ້ແຫຼະ. ແມ່ນ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ໃຫ້ສະບາຍດີພີ່ປ້ອງກ່ອນ. ມີແຕ່ຊິໄປທາງນີ້ ແຕ່ພີ່ນ້ອງພຸ້ນ ເອີ ອຸ້ມລູກອຸ້ມຫຼານ ຫັນຫຼັງໃສ່ເລີຍບາດນີ້ ພີ່ນ້ອງ ເຮັດຄືຄົນບໍ່ຮູ້ຈັກແລ້ວບາດນີ້. ຂໍອະນຸຍາດເດີ ຫຼັງໃສ່ກ່ອນເດີ. ມາເບິ່ງນ້ອງພັດເພິ່ນເກັບມະຂາມຂາຍ ເກັບຊ່ອຍ ຈັກຊິວ່າຊ່ອຍໃຜ ຊ່ອຍໃຜເອື້ອຍ. ເອີ ຊ່ອຍເພິ່ນກໍຊ່ອຍ ຊ່ອຍພີ່ຊ່ອຍນ້ອງ ຊ່ອຍໄປຊ່ອຍມາເບິດເນາະລູກ. ຊ່ອຍກັນແກະ ຊ່ອຍກັນຫາບເນາະ. ແມ່ນ. ຍັງໂລຈັກພັນຄູ່ມື້ນີ້ ຍັງຫົກຫຼືຍັງເຈັດ? ຫົກ. ເອີ ຄັນພໍ່ຄ້າແມ່ໃຫຍ່ ພໍ່ຄ້າໃຫຍ່ເຂົາເຈົ້າເອົາແປດເດ້. ຜູ້ຮອນໄດ ຜູ້ມີຮອນໄດນີ້. ທຳມະດາແລ້ວເນາະ ເຂົາມາຮັບຊື້ນຳເຮົາເນາະ. ເບິດແລ້ວບໍ່ມະຂາມຍາມນີ້? ຊິເບິດແລ້ວ. ເອີ ໃກ້ຊິເບິດແລ້ວ ມັນຢູ່ສູງນີ້ນະ. ຄັນຊິຫານມາເບິດກະເສຍດາຍແລ້ວ ປີໜ້າຊິບໍ່ມີກິນ ຊິບໍ່ມີເກັບ. ພຸ້ນທາງແມ່ໃຫຍ່ເພິ່ນກະໃສ່ເສື້ອຜ້າລາຍສ່ຳກະເສືອ. ເອົາ ມີແຕ່ໄປສະບາຍດີ. ເອີ ສະບາຍດີ. ເອີ ແກະມະຂາມ ແກະມະຂາມ. ເອີ ໃສ່ພູດເຈົ້າເດ້ບ່າວ. ຮະ? ພູດເຈົ້າເດ້. ນີ້ແຫຼະ. ຄຸນີ້ບໍ່? ເອີ ເບິດຍາມມະຂາມນີ້ ຈັກຊິແກະອີ່ຫຍັງບາດ. ເອີ ບໍ່ໄດ້ແກະຫຍັງແລ້ວ. ຫາແກະມົດແດງ. ເອີ ແມ່ນ. ຫາແກະມົດແດງອີກແລ້ວ. ຕົວນັ້ນແຮງຊິທຸກຄັກເນາະ. ຄົບໜ້າຄົບຫຼັງຢູ່. ເປື່ອຍເບິດກະຕົນກະໂຕ. ເອີ ກັດຊື່ໆ ບໍ່ວ່າ ຍ່ຽວໃສ່ຊ້ອມ. ເອີ ມົດແດງຍາມແລ້ງນີ້ມັນກົບ ຄົບແສບຄືຫຍັງພີ່ນ້ອງ. ອັນອ່ອນເນາະ. ແຖວເຂດນີ້ກໍບໍ່ອຶດດອກມົດແດງ. ມົດແດງນີ້ແຮງ ມົດແດງກໍລາຄາແພງເດ້. ໄຂ່ຕຶງໆ ນີ້ເນາະ. ນ້ອງພັດນີ້ຊິໄປຫາຢູ່ບໍ່ໄຂ່ມົດແດງ? ໄປຫາແຫຼະ ຄັນບໍ່ໄປຫາຊິ ບໍ່ຫາກໍຊິບໍ່ຮູ້ວ່າຊິກິນຫຍັງເນາະ. ຕ້ອງຫາແລ້ວ. ຄັນບໍ່ຫາກໍບໍ່ໄດ້ກິນ. ເອີ ຄັນບໍ່ຫາກໍບໍ່ໄດ້ກິນໝາກພິກແປ້ງນົວ ເອື້ອຍເພິ່ນນະ. ແມ່ນຄວາມເພິ່ນແຫຼະ. ຢູ່ຜູ້ດຽວກໍດີບໍ່ເອື້ອຍ? ໃນຄວາມຮູ້ສຶກນີ້ຢູ່ຜູ້ດຽວດີບໍ່? ດີ. ດີຂະໜາດ. ໂສດນີ້ດີເນາະ. ດີກໍບໍ່ດີເນາະ. ແຕ່ຍາມເຈັບຍາມໄຂ້ນີ້ມັນຊິຍາກ ຂ້ອຍວ່າ. ຍາມເຈັບໄຂ້ໄດ້ປ່ວຍ ເອີ ຂ້ອຍກໍຍັງຄິດຢູ່ນີ້ ເລີ່ມຊິເຖົ້າລົງ ເຖົ້າລົງ. ເອີ ນີ້ແຫຼະຊີວິດເຂດຊົນນະບົດ ພີ່ນ້ອງ ສາມັກຄີກັນອີ່ຫຼີໄດ໋ ເອື້ອຍນ້ອງແຕ່ລະຄົນ. ນາງເກັບໝາກຂາມ ນັ້ນ ແລ່ນໄປປະກັນນີ້ແຫຼະ ຜູ້ໜຶ່ງ. ລູກນ້ອງກໍເຝົ້າຄັກອັນເດ້ພຸ້ນ ປິ່ນຫົວປິ່ນຫາງຢູ່ລູກນ້ອງກໍ ໂອ້ຍ ອາກາດເຢັນ. ປາດ ໄປພີ່ນ້ອງ ມາຢ້ຽມນ້ອງພັດນີ້ແຫຼະ ຢ້ຽມໄປເລື້ອຍໆ ຈົນວ່າໄດ້ຮັບຂ່າວດີພຸ້ນແຫຼະ. ຊິຂຶ້ນບັນໄດເລີຍເພິ່ນ. ບັນໄດ ບັນໄດຫ່າງເດ້. ເດັກນ້ອຍສ່ຳເນາະ ເຊັນໂຕຣເນາະ ເຈົ້າຫ້ອງ. ໂຕ ແກະຈົນກອງບັກໃຫຍ່ເນາະ. ໂດຍ. ແກະໃຫ້ເພິ່ນ. ໂດຍ. ແກະໃຫ້ເພິ່ນ ບໍ່ແມ່ນແກະໃຫ້ເຈົ້າຂອງ. ເມື່ອວານນີ້ຄືວ່າໄປຂຶ້ນມະຂາມບໍ່? ຄືວ່າບໍ່ເຫັນ. ໂດຍ. ຕອນແລງໆ. ໂອ້ ເພິ່ນກໍຍັງຕັດຢູ່ ພໍ່ແມ່ພີ່ນ້ອງ ພຸ້ນ ທາງພຸ້ນ ທັງງົວກິນໃບ ທັງແບ້ກິນໃບ ຖືກໃຈແບ້ແຫຼະເພິ່ນ. ນີ້ແຫຼະ ຊີວິດຂອງນ້ອງພັດ ຫຼາຍຄົນກໍຢາກໃຫ້ມາຖ່າຍຕອນເພິ່ນທຳງານທຳການ. ກໍບໍ່ມີຫຍັງໃຫ້ເຮັດດອກ ເພິ່ນກໍມີແຕ່ແກະມະຂາມ. ນອກຈາກແກະມະຂາມກໍເຂົ້າປ່າບໍ່ບັດນີ້? ເຂົ້າປ່າຫາຢູ່ຫາກິນບໍ່? ໂດຍ. ຈັບກະປອມກັບການຳມັນເນາະ ຍາມນີ້ ໃກ້ຊິຮອດຍາມແລ້ງກໍກະປອມກໍພໍມີ. ລົງຫ້ວຍລົງໜອງຄອງບຶງ ບືດດອກຂຽດນ້ອຍຂຽດໝໍ້. ອັນນີ້ໄດ້ໝູ່ບໍ່ນີ້? ໂອ້ ອ້າຍ ແຕ່ວ່າເພິ່ນນ້ອຍກວ່າເນາະ. ຄືວ່ານ້ອງພັດນີ້ກໍມີນ້ອງຜູ້ໜຶ່ງບໍ່? ໂດຍ. ໃນບ້ານເຮົານີ້ບໍ່? ໃຫຍ່ສ່ຳ ໂອ້ ໃຫຍ່ສ່ຳໃດ ສ່ຳນີ້ບໍ່? ກວ່າອ້າຍ. ໂອ້ ກວ່າອ້າຍ ນ້ອງໃຫຍ່ກວ່າອ້າຍ. ຢູ່ນຳປ້າ ຢູ່ ນ້ອງໃຫຍ່ກວ່າອ້າຍໄປພີ່ນ້ອງ. ໂອ້ ຢາກເຫັນເດ້ເນາະ. ໜ້າຕາຄືຊິຄືກັນ ນ້ອງຈົນໃຫຍ່ກວ່າອ້າຍ ຄືຊິນ້ອງຢູ່ດີກິນດີແຊບເລີຍເນາະ. ສ່ວນອ້າຍກໍລຳບາກແດ່ໄປພີ່ນ້ອງ ບໍ່ມີຜູ້ໃດຮັບລ້ຽງ ໄປຮັບລ້ຽງດູແລ. ມື້ແລງບອກເລກຊິຊື້ໃຫ້ອີກຢູ່ ຖ້າຝັນດີ. ນ້ອງພັດວ່າຊັ້ນ ບໍ່ຝັນດີແດ່ບໍ່ຄືນນີ້? ບໍ່ ນອນບໍ່ເຄີຍຝັນຫຍັງຈັກເທື່ອ. ແຕ່ໄປໂຄກເມື່ອກີ້ນີ້ໄດ້ເກັບເງິນ 2000. ເອົາແລ້ວ. ເບິ່ງເລກບ່ອນເງິນ 2000 ເນາະ. ບໍ່ແນ່ເດ້ ເທື່ອເພິ່ນໃຫ້ໂຊກ ເລກທ້າຍ ຫາມນ້ອຍ ບໍ່ແກະມະຂາມໃສ່ອ້າຍບໍ່? ທາງພຸ້ນກໍແມ່ຕູ້ເພິ່ນ ແມ່ຍ່າເພິ່ນບໍ່ສະບາຍໄປພີ່ນ້ອງ ເພິ່ນບໍ່ສະບາຍ ຍາມນີ້ຍາມໜາວ ຜູ້ເຖົ້າຜູ້ແກ່ເພິ່ນມັກບໍ່ສະບາຍ ວິນຫົວວິນອັນນີ້ແຫຼະ ໂອ້ຍ ລູກຫຼານກໍໄດ້ແຕ່ໃຫ້ກຳລັງໃຈນະພີ່ນ້ອງ. ນະ. ແຊບບໍ່ລອຍຂະໜົມ? ແຊບບໍ່? ມີບໍ່ຫຼາຍແຕ່ຢາກໃຫ້ເດີ. ພຸ້ນລະສີ່ຫ້າກ້ອນ ພໍໄດ້ອັນຕໍ່ອາຍຸ ຕໍ່ອາຍຸຫວັດ ຫວັດໃກ້ຊິດີ ມາກິນຂະໜົມຫວັດ. ຢ່າກິນຫຼາຍເດີ ເປັນຫວັດເດ້. ຕອນນັ້ນຄືວ່າເປັນໄຂ້ເນາະ ຈົນໜ້າແດງຕາແດງ. ຫຼານແມ່ຍ່າເພິ່ນ ຫຼານແມ່ໃຫຍ່ເພິ່ນ ຕອນນີ້ກະແມ່ນຄືກັນ ພີ່ນ້ອງ. ໂຕ ຂາຍມາສົມ ຂາຍບໍ່ຊອກ ຂາຍບໍ່ສົມ. ຂ້ອຍຊິແຍ່ ຂາຍມາ ມື້ອື່ນ ມະແລງນີ້ຂ້ອຍຊິໄປຈັບຂຽດໄວ້ ຈັບຂຽດໄວ້ແລ້ວ ຕື່ນມາເຊົ້າຫັ້ນຂ້ອຍຊິໄປຫາແຍ່ມົດແດງ ຂ້ອຍຊິໜຶ້ງ ຫຼອກກາງເວັນເຮີ້ຍ ໜຶ້ງຂຽດໄວ້ ໜຶ້ງກັບໄຂ່ມົດແດງຫັ້ນນະ. ໝົກໄຂ່ມົດແດງກັບອັນນັ້ນຫັ້ນ ບໍ່ນອນດອກ. ໂອ້ຍ ຢ່າເວົ້າຫຼາຍ. ເຮັດແຕ່ໄດ້ບຸນເນາະ ເຮັດແບບນີ້ ຕັ້ງໃຈເຮັດໃຫ້ໄດ້ບຸນເດີ. ໄດ້ບຸນເດີ ໄດ້ບໍ່ຈັກ ບໍ່ໄດ້ບໍ່ຈັກ ກໍເຮີ້ຍເຮັດ ໄດ້ ຖ້າຕັ້ງໃຈເຮັດນະໄດ້. ຂ້ອຍຊິຫາຄັກໆ ແຍ່ຖ້ວຍໜຶ່ງສອງຖ້ວຍກໍຊິໝົກໃສ່ຂຽດໜ້ອຍຫັ້ນ. ເບິດບ້ານນີ້ຄົນລະຖ້ວຍສອງຖ້ວຍເນາະ. ໂອ້ຍ ຜູ້ຖືກປາ ຜູ້ຖືກ ສາລະພັດເລີຍ. ທາງບ້ານເຮົາສ່ວນຫຼາຍກໍຂຽດນີ້ແຫຼະ. ແມ່ນ. ໂອ້ ມາແລງນີ້ ມື້ອື່ນນະໂຮມ. ໂຮມ ມື້ອື່ນໄປເດີ. ຂ້ອຍເອງໄປຕອນລະງິດ. ໂຕ ຊົງຜົມນີ້ ປັ້ນດີກວ່າ. ເປັນຕົວນັ້ນນະ ຜົມໄວລຸ້ນນີ້ ປິດນະ. ຈັ່ງນີ້ຜົມຮອດຊິບໍ່ມີໃນຫົວ. ກໍໄປເຈີນະ. ບໍ່ຕ້ອງຈະໃຫ້ກູໝູນ ຈວນເອີຍນະ. ມາຖາມໃຫ້ມັນຢາກ ໂອ້ຍ ກັບປີຢໍ ອ້າວ ຕັກນະ ຫາໜ່ວຍໄດ້ຢູ່ໜ່ວຍໜຶ່ງ. ດຽວເອົາໄປຕົວະລະເພິ່ນ ງ່າຍນະ ມາເບິ່ງຕຽງເທົ່າໃດມັນ ກໍຄັນປູກຕົ້ນມະຂາມຫວານແຕ່ກ່ອນໄວ້ເນາະ ລຸ້ນປູ່ລຸ້ນຍ່າ. ກົກດັງກະຫວານ ກົກນັງກະຫວານ ກົກນີ້ກະຫວານ ກົກນັງກະຫວານ ສອງສາມກົກຢູ່ຫັກຫຼາຍເຈົ້າ. ສີ່ ສາມ ສາມ ປູກລຸ້ນລູກໄວ້ ຊົ່ວລູກຊົ່ວຫຼານຊ້ຳຊິກິນ. ກັບຂະໂມຍ ໄປເອົາໃສ່ ຂະໂມຍກໍຂຽນຕົວ ຄືຊິເລົ່າຫັ້ນນະ ມາຫາ ຈັກຈອກອາຈອງ ໃຈໄດ້ປາຈອງ ຕະກູນສາວ ວ້າວ ປາຈອງກັບ ເອັດ ຈະວ່າຂອງເປອາເພງໃຫ້ເນາະ. ແມ່ນບໍ່ນະ. ຊ່ວຍເຫຼືອເຮົານະນະ ອາຈານໜົງ. ອັນນີ້ເລີຍ ຊ່ວຍເຫຼືອມາຄອຍຜູ້ເຖົ້າແຖວນີ້ແນ່. ຊ່ວຍເຫຼືອ ຊ່ວຍເຫຼືອ ຕະເກາະເຈົ້າເດີ ແກ ຈັກລອງ ລັກ ກໍວ່າຈັກລອງອັນເດີ. ຈັກລອງເລີຍ ຕະຫຼາດອັນໄຫນ ແລະປືນນາຕີກະຊະໂຈະ ລັກເອີຍ. ໄປ ເຈົ້າໄປຊື້ກ່ອນ ກັບມາພີ້ພໍດີແຫຼະ ໄດ້ຫຼາຍຄຸຢູ່. ເຈົ້າຄືອ່ອນເຮີ ເຈົ້າຄືວ່າ ເຈົ້າ ໄປນະ ເຈົ້າຈໍເຮີມແນ່ ເຈົ້າຄືວ່າມັກກໍໂຕມັນ ກິນເຂົ້າກິນນ້ຳແລ້ວບໍ່ນ້ອງພັດ? ໂດຍ. ໂອ້ ກິນເຂົ້າກິນນ້ຳແລ້ວ ພໍດີບ່າວນົງມາກໍພໍດີທັນເພິ່ນເຮັດວຽກ ພໍດີທັນເອື້ອຍນ້ອງເພິ່ນກຳລັງແກະໝາກຂາມ. ດີແລ້ວໄວລຸ້ນນີ້ ຫາຢູ່ຫາກິນ ຫາເງິນຫາຄຳ ຍາກເດ້ ເປັນໄວລຸ້ນນີ້ ຕ້ອງແຂ່ງຂັນກັບເວລາ ແຂ່ງຂັນກັບເງິນ ເງິນໃນຖົງນີ້ແຫຼະ. ຕອນໃຊ້ນີ້ງ່າຍເນາະ. ໂດຍ. ຕອນຫານະມັນຍາກເລີຍເງິນນີ້ ຫາຈົນຫົວປັກຫົວປຳເພື່ອຊິໄດ້. ຕອນໃຊ້ນີ້ ບາງເທື່ອກໍຮອດບໍ່ໄດ້ຄິດອີ່ຫຍັງເນາະ. ໂດຍ. ຈັບມາແລ້ວໃຊ້ໂລດ. ຊິຊື້ຫຍັງກໍຊື້. ເອີ ວ່າຕອນຊິຫາເດ້ ຄິດແລ້ວຄິດອີກ ວ່າຊິຫາຈັ່ງໃດໄດ້. ເພື່ອຊິໄດ້ກໍແມ່ນງ່າຍ. ເອີ ບໍ່ແມ່ນຊິງ່າຍເນາະ. ໂດຍ. ແມ່ນຢູ່ ງ່າຍ ເພິ່ນວ່າແຫຼະ ງ່າຍແຕ່ຕອນໃຊ້ນີ້ແຫຼະ. ຕອນຫານະມັນຍາກອີ່ຫຼີພີ່ນ້ອງ. ຕິໂຕ ບັນຍາກາດເຮືອນຊານບ້ານຊ່ອງຂອງພໍ່ແມ່ພີ່ນ້ອງ ຕິດກັບເຮືອນຂອງນ້ອງພັດນີ້ແຫຼະພີ່ນ້ອງ. ຕອນນີ້ກໍເຮືອນປ້າ ເຮືອນລຸງເພິ່ນ ເຮືອນນ້ອງພັດກໍຢູ່ທາງນີ້. ນີ້ ກໍມີແມ່ຜູ້ໜຶ່ງທີ່ຢູ່ປະເທດໄທ ເພິ່ນຢາກຕິດຕໍ່ມາຫາ ກໍສາມາດຕິດຕໍ່ໄດ້ເດີພໍ່ແມ່ພີ່ນ້ອງ. ເຫັນເພິ່ນໃຫ້ພີ່ນ້ອງທາງລາວນີ້ແຫຼະຕິດຕໍ່ຫາບ່າວນົງເນາະ. ບາງຄົນກໍວ່າ ມີຊ່ອງທາງຕິດຕໍ່ຫານ້ອງພັດບໍ່ ເພິ່ນບໍ່ມີໂທລະສັບ ເພິ່ນນະ ເພິ່ນບໍ່ມີໂທລະສັບ ຍາດຕິພີ່ນ້ອງເພິ່ນກໍມີຢູ່ນະ ຍາດຕິພີ່ນ້ອງເພິ່ນກໍມີ ແຕ່ບ່າວນົງກໍບໍ່ມີຮອດເຟສເພິ່ນ. ນີ້ແຫຼະເຮືອນຂອງນ້ອງເພິ່ນ ໄປພີ່ນ້ອງ ເຮືອນຫຼັງນ້ອຍໆ ພໍຢູ່ ຊາຍໂສດ ໂສດຄັກໂສດແນ່ ໂສດຈົນບໍ່ມີຮອດ ບໍ່ມີບິດາມານດາ ວ່າຊັ້ນເຖາະ. ໄປພີ່ນ້ອງ ກໍຊິສ່ຳນີ້ກ່ອນເນາະ. ມື້ນີ້ກໍມາຊ່ວງທ່ຽງໆ ຄົນກຳລັງພັກຜ່ອນແດ່ ໄປພີ່ນ້ອງເນາະ. ນີ້ແຫຼະບັນຍາກາດ ທີ່ເປັນເສົານີ້ກໍເປັນເສົາຂອງແມ່ເພິ່ນ ໄປພີ່ນ້ອງ ແມ່ເພິ່ນສ້າງໄວ້ເກືອບ 5-6 ປີຄືນຫຼັງພຸ້ນແຫຼະ. ເສົາເຮືອນນີ້ແມ່ເພິ່ນສ້າງໄວ້ ຫຼັງຈາກນັ້ນແມ່ເພິ່ນກໍໄປມີສາມີໃໝ່ ກໍບໍ່ໄດ້ຕິດຕໍ່ມາເລີຍ ໄປພີ່ນ້ອງ ບໍ່ໄດ້ຕິດຕໍ່ມາຫາລູກ ກໍປະເສົາມາແບບນີ້ເລີຍເນາະ. ແຕ່ວ່າກໍໃຫຍ່ເຕີບເດ້ພີ່ນ້ອງ 12 ເສົາ ເກົ້າເສົາເນາະ ເກົ້າເສົາ ນີ້ແຫຼະ ມູນມັງແມ່ທີ່ປະໄວ້ໃຫ້ລູກ ເຫຼືອແຄ່ນີ້ພີ່ນ້ອງ. ແມ່ເພິ່ນກໍໄປມີສາມີໃໝ່ທີ່ປະເທດໄທ ໄປພີ່ນ້ອງເນາະ. ເອົ້າ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນເດີ ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ. ຂອບມົກຂອບໃຈ ຂອບພະຄຸນທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ. ມື້ນີ້ບ່າວນົງຂໍກ່າວຄຳວ່າສະຫວັດດີຄັບ.